ຮາໂຫຼ ສະບາຍດີທຸກຄົນ ມາເຈີກັນອີກແລ້ວ. ເຮີ້ຍ ທຸກໃຈ ອຸກໃຈເລື່ອງເງິນເນາະ ອຸກໃຈເລື່ອງເງິນ ເພາະເງິນບ້ານເຮົານີ້ອ່ອນຫຼາຍ ເງິນບ້ານເຮົານີ້ອ່ອນຫຼາຍ. ບໍ່ຮູ້ວ່າທອງຄຳຕອນນີ້ມັນຊິລົງບໍ່ ເຊິ່ງຂ້ອຍວາງແຜນເທຣດ. ໃຜທີ່ວ່າບໍ່ໄດ້ອໍເດີກໍໄປວາງແຜນເທຣດນຳກັນເນາະ. ຊຶ່ງຂ້ອຍວາງແຜນເທຣດໃນຈຸດນີ້ຄືກຣາຟຂຶ້ນມານີ້ເນາະ ມັນອາດຈະມີການສະວິບໜ້ອຍໜຶ່ງ ແລ້ວກໍຈະລົງເນາະ. ອັນນີ້ພວກເຮົາສ່ຽວກັນຢູ່ໃນກຸ່ມເນາະ ພວກເຮົາສ່ຽວກັນຢູ່ໃນກຸ່ມ. ສະນັ້ນສຳລັບມື້ນີ້ຂ້ອຍຈະມາແຊມຸມມອງ ແລະກໍຈະມາອະທິບາຍເລື່ອງເທຣດ ແລະວິທີການຄິດອີ່ຫຍັງຕ່າງໆເນາະ ວິທີການຄິດອີ່ຫຍັງຕ່າງໆ ໃຫ້ພວກເຈົ້າໄດ້ເຫັນວິທີການຄິດ ບໍ່ວ່າຈະເປັນເລື່ອງເທັກນິກການເທຣດບໍ່ ຫຼືວ່າຈະເປັນເລື່ອງຂອງມາຍເຊັດອີ່ຫຍັງຕ່າງໆເນາະ. ມື້ນີ້ຂ້ອຍຊິມາເວົ້າໃຫ້ຟັງ ແລະມື້ນີ້ໃຜທີ່ວ່າບໍ່ໄດ້ຟັງຄລິບນີ້ເນາະ ໃຜບໍ່ໄດ້ຟັງຄລິບນີ້ ຂ້ອຍຖືວ່າຜິດພາດຢ່າງຫຼາຍ ເພາະວ່າຂ້ອຍຊິມາເວົ້າເລື່ອງການຫາສະວິງ ແລະເລື່ອງການເຂົ້າອໍເດີ ເພາະຢູ່ນີ້ເປັນຈຸດໜຶ່ງທີ່ວ່າໃນການທຳກຳໄລໄດ້ດີທີ່ສຸດເນາະ. ສະນັ້ນກ່ອນທີ່ເຮົາຈະເຂົ້າໄປໂຕນີ້ ຄືຂ້ອຍຈະຝາກຂໍ້ຄວາມ ຫຼືວ່າຝາກຄວາມຄິດ ຫຼືວ່າຝາກໄອເດຍໄປໃຫ້ສຳລັບມືໃໝ່ນະ ສຳລັບມືໃໝ່ທີ່ວ່າເຂົ້າມາໃນວົງການ. ບາງຄົນທີ່ເຂົ້າມາແລ້ວຫວັງລວຍເນາະ ຂ້ອຍຢາກໃຫ້ພວກເຈົ້າຮູ້ວ່າຄຳວ່າລວຍນີ້ ຄືພວກເຈົ້າຕ້ອງໄດ້ເງິນຈາກມັນເທົ່າໃດ 100,000 ບໍ່ ຫຼືວ່າ 200,000 ຫຼືວ່າລ້ານ ຫຼື 2 ລ້ານ. ພວກເຈົ້າຕ້ອງເຂົ້າໃຈໂຕນີ້ໃຫ້ມັນໄດ້ກ່ອນເນາະ ເຂົ້າໃຈໂຕນີ້ໃຫ້ມັນໄດ້. ຄືເຮົາເຂົ້າມາຕະຫຼາດນີ້ຄືເພື່ອມາຫາ ສຳລັບຂ້ອຍເນາະ ຂ້ອຍຊິເອົາໄອເດຍຂອງຂ້ອຍ ຫຼືເອົາຄວາມຄິດຂອງຂ້ອຍໃຫ້ພວກເຈົ້າໄປເນາະ ແຕ່ວ່າຖືກກັບຜູ້ໃດກໍເອົາໄປປັບປ່ຽນເບິ່ງເນາະ. ສຳລັບຂ້ອຍນີ້ຄືຂ້ອຍເຂົ້າມາຕະຫຼາດນີ້ ຂ້ອຍຢາກໄດ້ທຶນ ຂ້ອຍຢາກໄດ້ທຶນແລ້ວຂ້ອຍຊິເອົາໄປຕໍ່ຍອດແນວອື່ນເນາະ ບໍ່ວ່າຈະເປັນການເປີດຮ້ານອາຫານບໍ່ ຫຼືວ່າໄປເປີດອີ່ຫຍັງຕ່າງໆ ແລ້ວແຕ່ເນາະ ຂໍແຕ່ເຮົາໄດ້ທຶນຈາກຕະຫຼາດ. ສະນັ້ນການທີ່ເຮົາຈະໄດ້ທຶນຈາກຕະຫຼາດໂຕນີ້ເນາະ ການທີ່ເຮົາຈະໄດ້ທຶນຈາກຕະຫຼາດໂຕນີ້ ການທີ່ເຮົາຈະໄດ້ທຶນຈາກຕະຫຼາດໂຕນີ້ນະ ຕ້ອງເກັ່ງ ຕ້ອງປານີດທີ່ສຸດ ບໍ່ໄດ້ແມ່ນວ່າປູໆປາໆນ້ຳເຕົ້າແລ້ວໄດ້ ບໍ່ມີເນາະ ບໍ່ມີເນາະ. ສະນັ້ນ ສຳລັບຄລິບນີ້ຂ້ອຍຈະລົງໄປ ຄືຂ້ອຍຈະໃຫ້ທຸກຄົນເຂົ້າໃຈເລື່ອງການຫາສະວິງ ແລ້ວເມື່ອຫາສະວິງເປັນແລ້ວ ເຮົາຈະເຂົ້າອໍເດີໃນຮູບແບບໃດ. ຂ້ອຍຢາກໃຫ້ພວກເຈົ້າມາເບິ່ງໂຕນີ້ ຖືວ່າຄລິບໂຕນີ້ສຳຄັນທີ່ສຸດເນາະ. ສະນັ້ນຂ້ອຍຢາກຝາກໃຫ້ທຸກຄົນຮູ້ ຄືໃຜທີ່ຈະເຂົ້າມາໃນຕະຫຼາດນີ້ນະ ພວກເຈົ້າຕ້ອງຝຶກໃຫ້ຫຼາຍໆ ຝຶກໃຫ້ຫຼາຍໆເນາະ ຫຼືວ່າຈະໄປຫາຮຽນຮູ້ນຳໃຜກໍຢ່າ ຫາຮຽນຮູ້ນຳຄົນໃດກໍຢ່າເນາະ ມັນບໍ່ກ່ຽວ. ແຕ່ວ່າຢູ່ບ້ານເຮົານີ້ກໍໃຫ້ວິເຄາະວິຈານໃຫ້ດີໆ ເພາະວ່າມັນຈະມີນັກການຕະຫຼາດເກີດຂຶ້ນຫຼາຍເນາະ ມັນຈະມີນັກການຕະຫຼາດ ຫຼືອີ່ຫຍັງກໍຢ່າເກີດຂຶ້ນບັກຫຼາຍ ມີຫຼາຍຢ່າງ. ບາງຄົນກໍຈະມາສອນກັນເລື່ອງ SMC ການຫາໂຊນ FVG order block ຫຍັງຕ່າງໆ. ຖ້າຂ້ອຍເວົ້າໄປມື້ນີ້ປຶບ ພວກເຈົ້າຈະບໍ່ສົນໃຈເລື່ອງຄຳວ່າ order block ແລະ FVG ອີກເນາະ. ບໍ່ສົນໃຈຄຳວ່າ order block ແລະ FVG. ນັກຮຽນຂ້ອຍ ທີ່ຂ້ອຍສອນໄປຕັດຕອນແລກເນາະ ຕອນແລກຂ້ອຍຈະສອນນັກຮຽນຂ້ອຍເລື່ອງ order block ຫຼືວ່າໂຊນຂອງ FVG ແຕ່ຂ້ອຍມາຫຼັບຫູຫຼັບຕາແລ້ວຂ້ອຍຄິດວ່າມັນແຫກຫຼາຍເນາະ ມັນແຫກຫຼາຍ ຂ້ອຍເລີຍບໍ່ໃສ່. ຂ້ອຍຈະມາໃສ່ແຕ່ວ່າ demand supply. ຄຳວ່າ demand supply ກໍບໍ່ໄດ້ໝາຍຄວາມວ່າ ໂອ້ ມີ demand sell demand ບໍ່ແມ່ນ. Demand supply ໃຊ້ໃນການເຂົ້າ order ເນາະ demand supply ໃຊ້ໃນການເຂົ້າ order ແລະການເຂົ້າ order ໂຕນີ້ຄື demand supply ນີ້ຄືມັນຈະຄືກັບຄູ່ກັບໂຄດຄົນອື່ນທີ່ວ່າສອນໃຫ້ພວກເຈົ້າວ່າ ມື້ນີ້ຂ້ອຍຊິໃຫ້ພວກເຈົ້າໄດ້ເຫັນເນາະ ມື້ນີ້ຂ້ອຍຊິໃຫ້ພວກເຈົ້າໄດ້ເຫັນ. ສະນັ້ນກ່ອນທີ່ເຮົາຈະໄປເຂົ້າເລື່ອງເທັກນິກການເທຣດໂຕນີ້ ເຮົາມາສົນທະນາກັນ ມາອະທິບາຍ ຫຼືວ່າມາບັນຍາຍໃຫ້ກັນຟັງກ່ອນວ່າ ໂອ້ ທຸກຄົນນີ້ເທຣດໃນຮູບແບບໃດເນາະ ຈຶ່ງບໍ່ໄປບໍ່ມາເນາະ ເປັນຫຍັງບາຍແລ້ວຂຶ້ນ ເປັນຫຍັງເຊລແລ້ວລົງ ແລ້ວຈຶ່ງໃຫ້ແຕກຕະຫຼອດ. ກ່ອນທີ່ຈະໄປເວົ້າໂຕນັ້ນ ເຮົາມາເວົ້າກັນ ຄື ນະ ປັດຈຸບັນນີ້ຄືເດືອດຮ້ອນຫຼາຍເນາະ ເດືອດຮ້ອນຫຼາຍ. ເປັນຫຍັງເງິນເຮົາຄືອ່ອນແທ້ເນາະ ເງິນເຮົາຄືອ່ອນແທ້. ຂ້ອຍມີໝູ່ຫວຽດນາມຢູ່ເນາະ ມີໝູ່ຫວຽດນາມ ເຂົາເຈົ້າມາເຮັດວຽກຢູ່ແຖວນີ້. ໂອ້ ສ່ຽວເອີຍ ວ່າຊັ້ນ ເປັນຫຍັງວ່າເງິນລາວຄືອ່ອນ ແຕ່ກ່ອນເງິນລາວຄືແພງແທ້ ດຽວນີ້ຊິໄດ້ກັບບ້ານແລ້ວ ວ່າຊັ້ນ ຄົນຫວຽດເຂົາເຈົ້າວ່າ. ແຕ່ຂ້ອຍບໍ່ຮູ້ເນາະນີ້ ເຂົາເຈົ້າເວົ້າໃຫ້ຟັງຊື່ໆ ບໍ່ຮູ້ວ່າໃນອັດຕາບ້ານເຮົາມັນກໍເປັນແນວນັ້ນແທ້ບໍ່ເນາະ. ແຕ່ກ່ອນນີ້ຄື 100,000 ກີບ ເງິນດົງໜ້າຈະໄດ້ແສນປາຍ ຫຼື 200,000 ຫຼືຂ້ອຍຈຳບໍ່ຜິດເນາະ ໜ້າຈະໄດ້ປະມານນັ້ນຕິ ຂ້ອຍກໍບໍ່ແນ່ໃຈ. ຕອນນີ້ຄືເງິນລາວ 100,000 ກີບນະ 100,000 ກີບຊື້ເງິນຫວຽດ 100,000 ບໍ່ໄດ້ຕອນນີ້ນະ 100,000 ເງິນຫວຽດນະ ເງິນລາວ 110,000 ກີບ. ຂ້ອຍເຫັນໃນຂ່າວເນາະ ເລີຍຂ້ອຍເຫັນເຂົາເຈົ້າເວົ້າໃຫ້ຟັງ ບໍ່ຮູ້ວ່າມັນເປັນແນວນີ້ແທ້ບໍ່. ແລະ 100 ດອນລາ ແຕ່ກ່ອນກໍມີແຕ່ 7-8 ແສນ ຫຼືລ້ານປາຍ ດຽວນີ້ 2 ລ້ານປາຍ ເຈັບເສັ້ນເລີຍເນາະ. ຂ້ອຍກໍຄືກັນ. ແລ້ວຂໍ້ດີອັນນີ້ ຈັກໜ້ອຍຂ້ອຍຊິມາເວົ້າຂໍ້ດີທີ່ໃຜທີ່ເຂົ້າມາໃນວົງການນີ້ເນາະ ໃຜທີ່ເຂົ້າມາໃນວົງການນີ້ ບໍ່ໄດ້ໝາຍຄວາມຊວນເຊື່ອໃດເນາະ ບໍ່ໄດ້ໝາຍຄວາມຊວນເຊື່ອໃຫ້ເຂົ້າມາ ຢູ່ທີ່ການພິຈາລະນາຂອງພວກເຈົ້າ ຢາກເຂົ້າມາກໍເຂົ້າ ບໍ່ຢາກເຂົ້າກໍບໍ່ຕ້ອງເຂົ້າເນາະ. ຂ້ອຍບໍ່ໄດ້ຫຍັງຈາກພວກເຈົ້າເນາະ ມີແຕ່ມາເວົ້າໃຫ້ພວກເຈົ້າຟັງ. ແລະຕອນນີ້ເງິນຢວນຄືກັນ ເງິນຈີນ ແຕ່ກ່ອນນີ້ 100 ນີ້ 100 ຈີນນີ້ເທົ່າໃດວະ ແສນປາຍເນາະ ແສນປາຍ 130,000 140,000. ດຽວນີ້ 100 375,000. ຂ້ອຍຄາດການ 100 ໜຶ່ງອາດຈະຮອດ 500,000 ເນາະ. ຕອນນີ້ຕັ້ງແຕ່ຂ້ອຍເທຣດມານີ້ ຂ້ອຍເທຣດມາເປັນ 4-5 ປີ ຈະຮອດ 5-6 ອັນຂ້ອຍໄດ້ກຳໄລແທ້ນີ້ 4-5 ປີເນາະ, ແຕ່ວ່າລວມໆກັນເທຣດຂອງຂ້ອຍຄື 7-8 ປີ. ຂ້ອຍດີເນາະ ໂຊກດີທີ່ສຸດ ຂ້ອຍຖືເງິນຕາໄວ້ ຂ້ອຍຖືເງິນໂດລາເນາະ, ແຕ່ວ່າຂ້ອຍບໍ່ໄດ້ຖືເງິນຢວນ. ເງິນຢວນຂ້ອຍຫາກັບມາຖືຊື່ໆ. ຂ້ອຍຖືເງິນໂດລາ ແຕ່ກ່ອນຂ້ອຍໄດ້ແລ້ວຂ້ອຍກໍຖື ຖື ພໍຂ້ອຍເທຣດແລ້ວຂ້ອຍໄດ້ກອງທຶນເດ້ເນາະ, ຂ້ອຍໄດ້ກອງທຶນແລ້ວຂ້ອຍຖອນເປັນເງິນໂດລາເດ້. ຂ້ອຍຖອນເງິນໂດລາ ຂ້ອຍຖືມານີ້ກໍຊິຮອດແສນແລ້ວເນາະ, ມັນຊິຮອດແສນ ຮອດແລ້ວເນາະ, ຮອດແສນ ແສນປາຍ. ດີສຸດໃນທີ່ຂ້ອຍບໍ່ໄດ້ຂາຍມັນຕອນນັ້ນເນາະ. ຖ້າຂ້ອຍມາຂາຍຕອນນີ້ ໂອ້ ກຳໄລກໍຫຼາຍເຕີບຢູ່ເດ້ເນາະ ຫຼາຍເຕີບຢູ່. ແຕ່ກໍຂ້ອຍຍັງບໍ່ຂາຍ, ຂ້ອຍຄາດການວ່າ ຖ້າເສດຖະກິດຂອງບ້ານເຮົາຍັງອ່ອນແບບນີ້ ຂ້ອຍຄາດວ່າມັນຈະຂຶ້ນອີກເນາະ. ເພາະສະນັ້ນ ຂ້ອຍຈະມາເວົ້າຂໍ້ດີ ໃຜທີ່ເຂົ້າມາໃນວົງການນີ້ ເຂົ້າມາແລ້ວຄືຕ້ອງມີຄວາມຮູ້ໄດ໋ເນາະ, ບໍ່ໄດ້ເຂົ້າມາແບບມົ້ວຊົ່ວໄດ໋ເນາະ. ຄືເຂົ້າມາແລ້ວ ຄືການທີ່ເຂົ້າມາໃນຕະຫຼາດນີ້ ຄືເຮົາສາມາດຖືເງິນຕາໄດ້ ໂດຍທີ່ເຮົາບໍ່ຕ້ອງໄປເທຣດຢູ່ຕະຫຼາດເນາະ. ຄືເຮົາເທຣດໄດ້ ເຮົາກໍຖອນເປັນໂດລາກໍໄດ້, ຈະຖອນເປັນຄຣິບໂຕກໍໄດ້ ຄືເກົ່ານະ, ຖອນເປັນບິດຄອຍ XRP ຖອນຫຍັງກໍໄດ້ໝົດເນາະ, ອີເທີຣຽມຫຍັງກໍໄດ້ໝົດ, ຖອນໄດ້ໝົດ. ແລ້ວເຮົາຖອນ ເຮົາກໍໄປແລກປ່ຽນທາງນອກໄດ້, ຖອນເຮົາກໍໄປແລກປ່ຽນທາງນອກໄດ້ ບໍ່ເປັນຫຍັງເນາະ. ສະນັ້ນໂຕນີ້ຄືຂໍ້ດີຂອງມັນເນາະ. ສ່ວນຂໍ້ເສຍເດ້ ກໍຄືເຂົ້າມາແລ້ວເສຍເງິນເນາະ, ງ່າຍໆ ເຂົ້າມາແລ້ວກໍຄືເສຍເງິນ, ຂໍ້ເສຍຂອງມັນເນາະ. ແຕ່ຖ້າເຮົາເກັ່ງ ຖ້າເຮົາເກັ່ງ ເຮົາມີຄວາມຮູ້ຄວາມສາມາດ, ຕະຫຼາດນີ້ມັນຫຼິ້ນກັບຄົນທີ່ມີຄວາມຮູ້ຄວາມສາມາດ, ມັນບໍ່ຫຼິ້ນກັບຄົນທີ່ບໍ່ມີຄວາມຮູ້ຄວາມສາມາດເນາະ. ແລ້ວຄວາມຮູ້ຄວາມສາມາດໂຕນີ້ກໍຄື ບາງທີກໍຮຽນບໍ່ຖືກບ່ອນ ເອົາມາໃຊ້ບໍ່ຖືກບ່ອນກໍມີເນາະ. ບາງຄົນກໍຮຽນກັບຄູກັບໂຄດທີ່ມັນບໍ່ຖືກ ແລ້ວເອົາມາໃຊ້ກໍມີເນາະ. ບາງຄົນກໍຮຽນມາຍຸມາຍະ ຊຸມປຸຍເນາະ, ເຂົາເຈົ້າຊິເວົ້າ ຮຽນທຸກເທັກນິກ ເປັນທຸກເທັກນິກ ເວົ້າເປັນທຸກເທັກນິກ ເທຣດບໍ່ເປັນ ມີເນາະ ເຍອະນະ, ພາສາໄທບໍ່ເວົ້າກໍມີຫຼາຍ. ສະນັ້ນ ສຳລັບຕັ້ງແຕ່ຂ້ອຍເຄີຍສອນນັກຮຽນມາຫຼາຍໆ, ຕອນນີ້ຂ້ອຍບໍ່ໄດ້ຮັບສອນແລ້ວເນາະ, ຕອນນີ້ຂ້ອຍບໍ່ໄດ້ຮັບສອນແລ້ວ, ຂ້ອຍມີແຕ່ວ່າຈະມາມອບຄວາມຮູ້ ມອບຄວາມຮູ້ ຫຼືວ່າມອບເທັກນິກລົງໃນໂຊຊຽວໃຫ້ເນາະ, ລົງໃນໂຊຊຽວໃຫ້. ບາງທີກໍອາດຈະເປັນຄວາມຮູ້ທີ່ວ່າຖືກໃຈຂອງໃຜຫຼາຍຄົນກໍບໍ່ຮູ້ ຫຼືອາດຈະເປັນຄວາມຮູ້ທົ່ວໄປກໍບໍ່ຮູ້ ແລ້ວແຕ່ພວກເຈົ້າເນາະ. ແຕ່ສຳລັບມື້ນີ້ຂ້ອຍຈະມາສອນໃຫ້ພວກເຈົ້າຮູ້ ຄືສຳລັບມືໃໝ່ ຂ້ອຍຈະມາຝາກໃຫ້ ສຳລັບມືໃໝ່ຫັ້ນນະ ໜຶ່ງ ຕ້ອງຈັບສະວິງໄຮ ສະວິງໂລໃຫ້ມັນເປັນ, ຫາສະວິງໄຮ ສະວິງໂລໃຫ້ມັນເປັນ. ເມື່ອຫາສະວິງໄຮ ສະວິງໂລເປັນແລ້ວ ການເທຣດພວກເຈົ້າຊິງ່າຍຂຶ້ນ, ເຊື່ອບໍ່? ການເທຣດພວກເຈົ້າຊິງ່າຍຂຶ້ນເນາະ. ຖ້າພວກເຈົ້າຈັບສະວິງໄຮ ສະວິງໂລບໍ່ເປັນ ການເທຣດພວກເຈົ້າຈະບໍ່ໄປບໍ່ມາ ແລະພວກເຈົ້າຈະເສຍເງິນຫຼາຍກວ່ານີ້ເນາະ, ພວກເຈົ້າຈະເສຍເງິນຫຼາຍກວ່ານີ້. ໂອເຄເນາະ, ສະນັ້ນເພື່ອເປັນການບໍ່ເສຍເວລາ ເຮົາຈະມາອະທິບາຍກັນຕອນນີ້. ອັນນີ້ຄືຄລິບທີ່ຂ້ອຍໄດ້ທຳການສຳມະນາໃຫ້ນັກຮຽນ ແລ້ວຂ້ອຍກໍໄດ້ທຳການຕຽມຕົວນີ້ໄວ້. ດຽວຂ້ອຍຊິລົບຕົວນີ້ອອກກ່ອນເນາະ, ລົບຕົວນີ້ອອກກ່ອນ. ໃຈເຢັນໆ ໃຈເຢັນໆ ລົບອອກກ່ອນເນາະ. ອັນນີ້ຂ້ອຍໄດ້ທຳການຊູມນັກຮຽນ ແລະ ອະທິບາຍນັກຮຽນເນາະ ຕົວນີ້ເນາະ. ຊຶ່ງນັກຮຽນຂ້ອຍນີ້ ຂ້ອຍບໍ່ໄດ້ເກັບຄ່າຄອດເພີ່ມເຕີມເລີຍເນາະ, ບໍ່ໄດ້ເກັບເນາະ. ພວກເຮົາຮຽນນຳກັນມາໄດ້ 2 3 4 ປີແລ້ວຕິ. ຂ້ອຍອັບຄວາມຮູ້ໃໝ່ໃຫ້ເລື້ອຍໆ ເພາະຕະຫຼາດມັນມີການພິກດຽງ ທຸກໆຄັ້ງມັນຈະມີການພິກດຽງເລັກນ້ອຍ ເລັກນ້ອຍ, ມັນອັບສະຖິຕິຂອງມັນຢູ່ເລື້ອຍໆເນາະ, ມັນອັບສະຖິຕິຂອງມັນເລື້ອຍໆ. ສຳລັບມືໃໝ່ ຂ້ອຍຊິຝາກ ບໍ່ວ່າຈະເປັນມືໃໝ່ ມືເກົ່າຫຍັງ ທີ່ເທຣດບໍ່ໄປບໍ່ມານະ, ໜຶ່ງ ພວກເຈົ້າຕ້ອງຈຳແນກແບບນີ້ໃຫ້ໄດ້ ໄຮ ໂລ ໄຮ ໂລ ໄຮ ໂລ. ຈຳແນກແບບນີ້ໃຫ້ໄດ້ກ່ອນນະ, ເລີ່ມຕົ້ນເບສິກທີ່ສຸດ ແລະ ອັນເບສິກຕົວນີ້ທຳກຳໄລໄດ້. ຈຳແນກຕົວນີ້ໃຫ້ມັນໄດ້. ຖ້າຈຳແນກຕົວນີ້ບໍ່ໄດ້ນະ, ການເທຣດພວກເຈົ້າຈັ່ງໃດກໍບໍ່ໄປບໍ່ມາ, ຂ້ອຍເຊື່ອໂລດ. ຈຳແນກສະວິງໄຮ ສະວິງໂລເປັນ, ຂໍໂທດເນາະ, ຈຳແນກສະວິງໄຮ ສະວິງໂລເປັນ ແລະ ສຳຄັນທີ່ສຸດ ກໍຕ້ອງມາຈຳແນກອີກວ່າສະວິງໄຮ ສະວິງໂລຕົວໃດທີ່ມັນເປັນຕົວລ່າສຸດ. ເຮົາຈະເອົາແຕ່ຕົວລ່າສຸດເທົ່ານັ້ນເນາະ, ຖ້າບໍ່ແມ່ນຕົວລ່າສຸດເຮົາຈະບໍ່ເອົາ, ເຮົາຈະເອົາຕົວລ່າສຸດ. ສະນັ້ນລ່າສຸດຢູ່ໃສລະເນາະ? ລ່າສຸດເນາະ, ຕົວນີ້ຄືໂລເນາະ ແມ່ນບໍ່? ໂລຄືໃຫ້ເບິ່ງແບບນີ້ ໂລເນາະ. ໄຮເດ້? ໄຮກຳລັງເກີດ. ເມື່ອມັນເກີດແລ້ວລົງມາແລ້ວ ເຮົາຈຶ່ງຈະຖືເປັນໄຮ. ຖ້າມັນກຳລັງດີດຂຶ້ນຢູ່ ຈະບໍ່ຖືເປັນໄຮເນາະ, ເຮົາຈະບໍ່ຖືເປັນໄຮ. ສະນັ້ນເຮົາມາເບິ່ງ ໂອ້ ເມື່ອກາຟມັນເປັນແນວນີ້ ເຮົາຈະລໍໃຫ້ກາຟມັນລົງມາແລ້ວຈະບາຍ. ແລ້ວເຮົາຈະບາຍຢູ່ໃສ ແມ່ນບໍ່? ຄຳຖາມ ເຮົາຈະບາຍຢູ່ບ່ອນໃດ? ເວລາໃດ? ສະນັ້ນຕອນນີ້ຍັງບໍ່ອະທິບາຍເທື່ອວ່າເຮົາຈະເຂົ້າອໍເດີໃນຈັງຫວະໃດ. ຂ້ອຍຈະອະທິບາຍໃຫ້ພວກເຈົ້າຈັບສະວິງໄຮ ສະວິງໂລໃຫ້ເປັນເນາະ. ຢ່າງເຊັ່ນຄືແບບນີ້ ສະວິງໄຮ ສະວິງໂລ ເຫັນບໍ່? ປຶບ ທຳອິດຢູ່ນີ້ ລາຄາທີ່ມັນດີດຂຶ້ນມາປຶບເນາະ, ລາຄານີ້ດີດຂຶ້ນມາປາບມາຢູ່ນີ້ ແລ້ວທຸບລົງມາແມ່ນບໍ່? ສະນັ້ນຕົວນີ້ທຸບລົງປຶບ ຕົວນີ້ເປັນໄຮ ເຂົ້າໃຈບໍ່? ຕົວນີ້ເປັນໄຮ ແລ້ວທຸບລົງປຶບ ຕົວນີ້ດີດຂຶ້ນປັບ ຕົວນີ້ເປັນໂລ. ໃຫ້ພວກເຈົ້າໄປຈັບໃນກາຟຕົວຈິງເນາະ, ຈັບສະວິງໄຮ ຈັບສະວິງໂລເປັນ ພວກເຈົ້າຈະເທຣດງ່າຍຂຶ້ນ 10 ເທົ່າເລີຍເນາະ. ແຕ່ບາງຄົນມັນຈັບສະວິງໄຮ ສະວິງໂລບໍ່ເປັນນີ້ແຫຼະ ຈັກຊິວ່າແນວໃດເນາະ. ຈັບສະວິງໄຮ ສະວິງໂລເປັນປຶບ ແລ້ວກາບມັນດີດຂຶ້ນມາປັບ ນີ້ ຕໍ່ມາເຮົາກໍຮູ້ວ່າ ໂອ້ ນີ້ຄືໂລລ່າສຸດ ເຈົ້າກໍເອົາຕົວນີ້ມາມາກໄວ້ ແລ້ວກາບຍ້ອນມາປຶບ ແລ້ວກໍທຳການບາຍ ນີ້ ເທົ່ານັ້ນເນາະ ເຮົາທຳການບາຍ. ອັນນີ້ຄືທຣິກທີສອງເນາະ ທຣິກທີໜຶ່ງເນາະ ຈັບສະວິງໄຮ ສະວິງໂລໃຫ້ມັນເປັນ ຈັບສະວິງໄຮ ສະວິງໂລເປັນປຶບ ທຣິກທີສອງກໍຄືຈະລໍໃຫ້ມັນຍ້ອນມາແລ້ວເຂົ້າອໍເດີເນາະ ລໍໃຫ້ມັນຍ້ອນມາແລ້ວເຂົ້າອໍເດີ. ແລ້ວການຍ້ອນມານີ້ຄືຕ້ອງຍ້ອນມາເທົ່າໃດ ຕ້ອງມີອີ່ຫຍັງ ຕ້ອງມີແນວໃດ ຈຶ່ງທຳການເຂົ້າອໍເດີໄດ້ ຕ້ອງຮູ້ຕົວນີ້ກ່ອນເນາະ ຕ້ອງຮູ້ຕົວນີ້. ໂອເຄເນາະ ທຣິກທີໜຶ່ງ ຈັບສະວິງໄຮ ສະວິງໂລໃຫ້ມັນເປັນ ອັນນີ້ຄືໄຮ ນີ້ຄືໂລ ນີ້ຄືໄຮ ນີ້ຄືໂລ ນີ້ຄືໄຮ ນີ້ຄືໂລ ແລະ ມື້ໃດທີ່ກາບມັນຂຶ້ນມາ ກໍລະນີແບບນີ້ ປຶບ ຂຶ້ນມາແລ້ວສ້າງໄຮບໍ່ໄດ້ຫັ້ນນະ ເຫັນບໍ່ ຕົວນີ້ກໍຄືໄຮ ຕົວນີ້ກໍຄືໄຮ ແລະ ກາບຂຶ້ນມາປຶບ ແລ້ວເຮັດໄຮບໍ່ໄດ້ ເຮົາກໍຍັງນັບສະວິງໄຮບໍ່ ນັບຄືເກົ່າເນາະ ຍັງນັບຄືເກົ່າ ແຕ່ວ່າເຮົາຈະມີການຈະແຍກ ຕົວນີ້ຍັງບໍ່ເວົ້າເທື່ອນະ ຕົວນີ້ຍັງຈະສັບສົນ ຢາກໃຫ້ເຫັນຕົວງ່າຍໆກ່ອນເນາະ ງ່າຍໆກ່ອນ ກາບມັນມີຕົວງ່າຍແລະຕົວຍາກເນາະ ມີຕົວງ່າຍແລະຕົວຍາກ. ຈັບສະວິງໄຮ ສະວິງໂລເປັນແລ້ວປຶບ ເຮັດແນວໃດບາດນີ້? ລໍກາບມັນຍ້ອນມາແລ້ວເຂົ້າ ລໍກາບມັນຍ້ອນມາແລ້ວກໍເຂົ້າ ແລະ ການເຂົ້າອໍເດີເນາະ ການເຂົ້າອໍເດີ ຢ່າງເຊັ່ນຄືຕົວນີ້ ກາບມັນຂຶ້ນມາປຶບຢູ່ນີ້ເນາະ ປຶບຢູ່ນີ້ ໂອເຄ ເອົາງາມໆໜ້ອຍໜຶ່ງ ໃຫ້ມັນງາມຫູງາມຕາໜ້ອຍໜຶ່ງເນາະ ປຶບ ແລ້ວເຮົາຈະລໍໃຫ້ກາບນີ້ເທລົງມາເນາະ ກາບເທລົງມາ ລົບອອກກ່ອນເນາະ ຕົວນີ້ເນາະ ກາບເທລົງມາປຶບ ປຶບ ກາບເທລົງມາແບບນີ້ ບໍ່ໄດ້ໝາຍຄວາມວ່າເຮົາຈະທຳການກົດບາຍຢູ່ນີ້ເນາະ SL ຢູ່ນີ້ ແລ້ວ TP ໄປ ບໍ່ແມ່ນ ບໍ່ຖືກເນາະ ບໍ່ຖືກ. ໃຜສອນແບບນີ້ ໃຫ້ພວກເຈົ້າມາກອກໃສ່ມັນໂລດ ບໍ່ຖືກເນາະ. ສະນັ້ນໃຫ້ພວກເຈົ້າເຮັດແບບນີ້ ເມື່ອກາບມັນເທລົງມາປຶບແບບນີ້ ພວກເຈົ້າຕ້ອງທຳການເບິ່ງສັນຍານຢູ່ບ່ອນນີ້ກ່ອນ ເບິ່ງສັນຍານຢູ່ບ່ອນນີ້ກ່ອນ. ອາດຈະເວົ້າແບບຕຳໃຈໄປກໍຂໍໂທດຂໍອະໄພເນາະ ແຕ່ວ່າຂ້ອຍຊິມອບຄວາມຮູ້ໃຫ້ພວກເຈົ້າ. ຈຸດທີ່ມັນເທລົງມາຕົວນີ້ ກາບຕ້ອງເກີດໃນລັກສະນະນີ້ກ່ອນເນາະ ດຽວຂ້ອຍຊິມາກໃຫ້ ປັບ ກາບຕ້ອງເກີດ ອັນນີ້ກໍລະນີຂາຂຶ້ນກ່ອນເນາະ ຂາລົງກໍຄືກັນ ໄປຈຳແນກຄືກັນ. ກາບຕ້ອງເກີດໃນລັກສະນະແບບນີ້ ປຶບ ປັບ ອັນນີ້ເປັນສີແດງເນາະ ຂ້ອຍມາກເປັນສີແດງ ອາໂຢ ຄືບໍ່ໄດ້ ປຶບ ແດງຈ້າ ເປັນສີແດງກ່ອນເນາະ ກາບຕ້ອງເປັນສີແດງ ແລະ ຕໍ່ມາກໍຕ້ອງມີແທ່ງສີຂຽວແບບນີ້ກ່ອນເນາະ ປຶບ ຂຽວຈ້າ ຂຽວອຳລຳ ຂຽວ ປັບ ໂອ້ ຕ້ອງເທົ່າກັນເດ້ເນາະ ບ່ອນໃດບໍ່ເທົ່າກັນເຮົາກໍບໍ່ເອົາ ປຶບ ນີ້ ຫຼັງຈາກເມື່ອເກີດແນວນີ້ປຶບ ອັນນີ້ເຂົາເອີ້ນວ່າ ສຳລັບຂ້ອຍຄືຂ້ອຍເອີ້ນວ່າ ມັນເກີດການສະສົມ ມັນເລີ່ມມີແຮງບາຍເຂົ້າມາ ແມ່ນບໍ່? ມັນເລີ່ມມີແຮງບາຍເຂົ້າມາ. ສະນັ້ນເຮົາຈະເຂົ້າອໍເດີໃນຈັງຫວະໃດ? ຄືເຮົາຕ້ອງລໍມັນ ກາບນີ້ຄືມີແຮງບາຍຂຶ້ນມາແບບນີ້ປຶບ ຊະນະແຮງເຊວກ່ອນໜ້ານີ້ໃຫ້ໄດ້ກ່ອນເນາະ ຊະນະແຮງເຊວກ່ອນໜ້ານີ້ໃຫ້ໄດ້ ແລ້ວຂ້ອຍຈຶ່ງຈະທຳການເປີດໂພຊິຊັນບາຍ ປຶບ ແລ້ວ SL ໄວ້ຢູ່ນີ້ ແລ້ວ TP ກໍວາງໄປຕາມໂຄງສ້າງທີ່ເຮົາຮຽນຮູ້ມາ. ຈຳໄດ້ບໍ່? ຈຳໄດ້ບໍ່? ເວລາກາບມັນຍ້ອນມາແບບນີ້ ກາບຕ້ອງເກີດການສະສົມແລ້ວມີແຮງບາຍກ່ອນ ຈຶ່ງທຳການເຂົ້າອໍເດີ. ໂອເຄບໍ່? ທຣິກນີ້ສຳຄັນໃດ໋ ຄລິບນີ້ສຳຄັນເນາະ. ໃຜທີ່ມີປະສົບການຈະຟັງອອກ. ພວກເຈົ້າເຮັດແບບນີ້ແລ້ວໄປເທຣດເບິ່ງ. ແຕ່ກ່ອນຈະທຳການຫາຈັງຫວະເຂົ້າ ສັນຍານບາຍ ສັນຍານເຊວຕົວນີ້ ກາບຕ້ອງເຫັນສະວິງໄຮ ສະວິງໂລກ່ອນເນາະ. ຢ່າລືມເນາະ ຕ້ອງເຫັນສະວິງໄຮ ສະວິງໂລກ່ອນ. ຖ້າບໍ່ເຫັນສະວິງໄຮ ສະວິງໂລ ໄປຫາຈັງຫວະແບບນີ້ກໍຈະແພ້ເນາະ. ສະນັ້ນຕ້ອງເຫັນສະວິງໄຮ ສະວິງໂລ ແລ້ວເຫັນສະວິງໄຮແລ້ວປຶບ ແລ້ວກາບຍ້ອນມາ ແລ້ວໄປເຊັກສັນຍານແບບນີ້ ແລ້ວຈຶ່ງທຳການເຂົ້າບາຍເນາະ. ໂອເຄເນາະ ຈຳໄດ້ເນາະ ກາບຕ້ອງມີແຮງບາຍແນວນີ້ຂຶ້ນມາປຶບ ແລ້ວຈຶ່ງທຳການເຂົ້າອໍເດີ. ໂອເຄບໍ່? ງ່າຍໆເນາະ. ຂ້ອຍໃຊ້ທຣິກແບບນີ້ ຂ້ອຍເທຣດກອງທຶນມາຫຼາຍກອງທຶນແລ້ວເນາະ. ຖາມວ່າເທຣດມາຫຼາຍກອງທຶນແລ້ວຊະນະໝົດບໍ່? ແພ້ກໍມີເນາະ ແພ້ກໍມີ ແຕ່ສ່ວນຫຼາຍກໍຊະນະຢູ່ເນາະ ສ່ວນຫຼາຍກໍຊະນະຢູ່. ໂອເຄເນາະ ຈັບສະວິງແນວນີ້ເປັນ ຈັບສະວິງແນວນີ້ເປັນແລ້ວ ບາດນີ້ກາບມັນລົງມາແບບນີ້ ມັນກໍຈະທຳການຂຶ້ນມາປະມານນີ້ ແລ້ວເຫດຜົນນີ້ຂ້ອຍຈຶ່ງໃຫ້ຕັ້ງ TP ໃນຈຸດນີ້ກ່ອນ ແລ້ວຈຶ່ງຄ່ອຍເອົາ TP 2 ໃນຈຸດນີ້. ໂອເຄບໍ່? ໜຶ່ງ ຈຳໄວ້ ຫາສະວິງໄຮ ສະວິງໂລແບບນີ້ໃຫ້ມັນເປັນ ຫຼືເອົາງ່າຍໆກໍຄືເບິ່ງເທຣນໃຫ້ອອກນະ ເບິ່ງເທຣນອອກແລ້ວປຶບ ການເທຣດພວກເຈົ້າຊິງ່າຍຂຶ້ນນະ ເບິ່ງເທຣນໃຫ້ອອກແລ້ວການເທຣດພວກເຈົ້າຊິງ່າຍຂຶ້ນ. ທຸກຄລິບທີ່ຂ້ອຍລົງໄປ ຂ້ອຍກໍຈະເວົ້າແຕ່ເລື່ອງການຈັບສະວິງໄຮ ສະວິງໂລ. ບໍ່ຮູ້ວ່າຫຼາຍຄົນຟັງໄປຊິເຂົ້າໃຈສ່ຳໃດເນາະ. ຈັບ swing high swing low ໃຫ້ມັນເປັນ ແລ້ວເວລາກາບມັນຍ້ອນມາປຶບ ແລ້ວກໍເຂົ້າ. ບາດນີ້ຂໍ້ສັງເກດເນາະ ຂໍ້ສັງເກດ ຫຼືວ່າຂໍ້ຍົກເວັ້ນ ຂໍ້ຍົກເວັ້ນ ກາບມັນຂຶ້ນມາແລ້ວປຶບເນາະ ປຶບ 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 ແລ້ວເວລາມັນເທລົງມານີ້ປຶບ ຫ້າມກົດບາຍເດັດຂາດຖ້າບໍ່ມີສັນຍານເນາະ ຫ້າມກົດບາຍເດັດຂາດຖ້າບໍ່ມີສັນຍານ. ບາງຄົນຈະເຮັດແບບນີ້ ກາບລົງມາຈະບາຍເລີຍ SL ໄວ້ຢູ່ນີ້ ແລະ TP ປະນີ້. ແລ້ວພວກເຈົ້າເຄີຍເຫັນບໍ່? ກາບມັນບໍ່ຍ້ອນ ກາບບໍ່ຍ້ອນ ມັນເປັນແບບນີ້. ພໍເປັນແບບນີ້ປຶບ ກາບເຮັດແບບນີ້ ກັບຂຶ້ນມາ. ພວກເຈົ້າເຫັນບໍ່? ມັນເປັນແບບນີ້ເກືອບວ່າທຸກຄັ້ງເນາະ ເກືອບວ່າທຸກຄັ້ງ. ແລ້ວເປັນຫຍັງຄົນເຮົາຈຶ່ງບໍ່ປ່ຽນແປງເນາະ? ສະນັ້ນໃຫ້ພວກເຈົ້າຮູ້ວ່າ ເວລາກາບມັນຍ້ອນມາຫັ້ນນະ ກາບມັນຍ້ອນມາຈຸດນີ້ ພວກເຈົ້າຕ້ອງເຊັກແບບທີ່ຂ້ອຍເວົ້ານີ້ກ່ອນເນາະ ເຊັກແບບທີ່ຂ້ອຍເວົ້ານີ້ກ່ອນ. ຈະເຊັກສັນຍານບໍ່ ເຊັກ PA ບໍ່ ເຊັກ ເຂົາເອີ້ນຫຍັງ engulfing ບໍ່ pullback ອີ່ຫຍັງຕ່າງໆ ແລ້ວແຕ່ພວກເຈົ້າເນາະ ໄປເຊັກຕົວນັ້ນກ່ອນ. ແຕ່ສຳລັບຂ້ອຍທີ່ຂ້ອຍສອນນັກຮຽນແບບງ່າຍໆເນາະ ຫາ demand supply ເປັນ ເຂົ້າໄດ້ເນາະ. ແລ້ວຄຳວ່າ demand supply ກໍບໍ່ແມ່ນວ່າ ອັນນີ້ເປັນ demand ອັນນີ້ເປັນ supply ບໍ່ແມ່ນໃດ. Demand supply ຕ້ອງຢູ່ໃນຈຸດທີ່ຈະເຂົ້າ order ຫັ້ນ ຕ້ອງຢູ່ຈຸດທີ່ ນະ ປັດຈຸບັນທີ່ເຮົາຈະເຂົ້າ order ນັ້ນ ອັນນັ້ນຄື demand supply ທີ່ແທ້ຈິງເນາະ. ໂອເຄເນາະ ຈຳຕົວນີ້ໃຫ້ໄດ້ເນາະ ຈຳຕົວນີ້ໃຫ້ໄດ້. ແລະ ຂໍ້ຍົກເວັ້ນຄືເວລາກາບມັນເທລົງມາ ບໍ່ຕ້ອງໄປເຂົ້າ order ເຂົ້າໃຈບໍ່? ບໍ່ຕ້ອງເຂົ້າ order ຕ້ອງລໍໃຫ້ມັນມີສັນຍານ ບໍ່ວ່າຈະເປັນສັນຍານຊື້ ສັນຍານຂາຍ ອີ່ຫຍັງກໍຢ່າ ຕ້ອງລໍໃຫ້ມັນເກີດຕົວນັ້ນກ່ອນ. ບາງຄົນກໍຈະໄປເຊັກສັນຍານ divergent convergent ບໍ່ກ່ຽວ hidden divergent hidden convergent ບໍ່ກ່ຽວ. ແຕ່ຖາມວ່າຮູ້ໄວ້ກໍດີບໍ່? ກໍດີເນາະ ດີ ບໍ່ໄດ້ໝາຍຄວາມບໍ່ດີເດ້ເນາະ ແຕ່ວ່າບໍ່ຢາກໃຫ້ພວກເຈົ້າຝຶກໃຫ້ຫຼາຍ ເພາະຈັກໜ້ອຍໃນຄວາມຮູ້ເຕັມ. ເຄີຍໄດ້ຍິນຄຳສຸພາສິດເຂົາເວົ້າບໍ່? ຄວາມຮູ້ເຕັມຫົວເອົາຕົວບໍ່ລອດ. ເຄີຍໄດ້ຍິນຄຳສຸພາສິດເຂົາເວົ້າບໍ່? ສະນັ້ນ ຕະຫຼາດຕົວນີ້ຮູ້ພຽງເທັກນິກດຽວບໍ່ ຫຼືວ່າຮູ້ພຽງສອງເທັກນິກ ແລ້ວກໍຝຶກມັນເລື້ອຍໆ ຫາຈຸດອ່ອນຈຸດແຂງຂອງມັນໄປເລື້ອຍໆ ແລ້ວພວກເຈົ້າຊິຢູ່ກັບມັນໄດ້ໂດຍທີ່ພວກເຈົ້າບໍ່ຕ້ອງສົນຫຍັງ. ຢ່າງເຊັ່ນ ຄືປັດຈຸບັນນີ້ ຂ້ອຍຊິເອົາຕົວຢ່າງຕົວຂ້ອຍເອງເນາະ ຕົວຢ່າງຕົວຂ້ອຍເອງ ຕົວຢ່າງຕົວຂ້ອຍເອງ. ຈຸດນີ້ຄືຂ້ອຍເຂົ້າ sell ແລ້ວນະ ແຕ່ວ່າຂ້ອຍຈະບໍ່ຍໍເຂົ້າໄປໃຫ້ເບິ່ງນະ ເພາະວ່າຂ້ອຍເຂົ້າ sell ໃນຈັງຫວະໃດ ຂ້ອຍຮູ້ແຕ່ວ່າຂ້ອຍຮັບ ຂ້ອຍຫາໂຊນ demand supply ແລະ ຂ້ອຍຫາໂຊນຈຸດທີ່ມັນເປັນລາຄາແພງໄດ້ ຂ້ອຍກໍຂາຍເນາະ ຈຸດທີ່ເຫັນລາຄາແພງໄດ້ຂ້ອຍຂາຍ. ຂ້ອຍຊິເວົ້າໃຫ້ພວກເຈົ້າເນາະ ຂ້ອຍເຄີຍເທຣດຜ່ານມານີ້ ຂ້ອຍບໍ່ຮູ້ຊ້ຳວ່າໂຊນ demand supply ອີ່ຫຍັງ ຂ້ອຍບໍ່ຮູ້ ແນວຮັບແນວຕ້ານໃດໆ ຂ້ອຍບໍ່ຮູ້. ຂຶ້ນມາ ຂຶ້ນສູງໆ ຂ້ອຍຄິດວ່າລາຄາມັນສູງ ແລ້ວບາງທີຂ້ອຍກໍເຫັນອັນ RSI ເນາະ RSI ສູງແລ້ວ ທະລຸອັນ ເຂົາເອີ້ນອີ່ຫຍັງກໍ oversold overbought ນັ້ນນະ ແລ້ວກາບກໍຂຶ້ນບັກສູງ ຂ້ອຍ sell ຂ້ອຍວ່າ ໂອ້ ສູງແລ້ວ ຈັ່ງໃດມັນກໍຕ້ອງລົງ. ສຸດທ້າຍເປັນຈັ່ງໃດ? ຍິ່ງ sell ຍິ່ງຂຶ້ນ ຍິ່ງ sell ຍິ່ງຂຶ້ນ ຍິ່ງ sell ຍິ່ງຂຶ້ນ ແລ້ວຕົວ RSI ນີ້ກໍຄືໄດ້ຂຶ້ນປານມັນບໍ່ເຄີຍຂຶ້ນ ເປັນເສັ້ນງອກກາຍທະລຸ overbought oversold ຂຶ້ນໄປອີກ ງໍຫົວຂຶ້ນໄປອີກເນາະ ພອດຂ້ອຍຈົນແຕກ. ຈາກນັ້ນມາຂ້ອຍຈຳໄດ້ເລີຍວ່າຂ້ອຍລົບ SI ຖິ້ມເລີຍ ຂ້ອຍບໍ່ໃຊ້ມັນອີກເນາະ. ຫຼືວ່າເປັນຍ້ອນຂ້ອຍໃຊ້ບໍ່ເປັນບໍ່? ແລ້ວບາງຄັ້ງຂ້ອຍກໍເຫັນເປັນ divergent ເປັນ convergent ຢ່າງຄັກແນ່ ບໍ່ໄດ້ໝາຍຄວາມວ່າບໍ່ດີເດ້ເນາະ ດີ ເອົາໄປຝຶກໃຊ້ມັນກໍດີ ແຕ່ວ່າຂ້ອຍບໍ່ຢາກໃຫ້ມັນມາຫຼາຍຕາ ແລະ ບໍ່ຢາກໃຫ້ມັນມາສັບສົນໃນຫົວຂ້ອຍ. ສຳລັບຂ້ອຍ ຂ້ອຍທຽບແຕ່ກາບມັນຊື່ໆເນາະ ຂ້ອຍທຽບແຕ່ກາບເປົ່າຊື່ໆ. ໂຄງສ້າງມັນໃຫ້ ຂ້ອຍກໍເອົາ ໂຄງສ້າງບໍ່ໃຫ້ກໍຢ່າ ແພ້ກໍຢ່າມັນ ແພ້ຂ້ອຍກໍບໍ່ໂທດວ່າ ໂອ້ ຍ້ອນ RSI ບໍ່ເຂົ້າ ໂອ້ ຍ້ອນອັນນີ້ບໍ່ເຂົ້າ ຂ້ອຍບໍ່ໃຊ້ເນາະ. ຖ້າເຮົາຢູ່ກັບກາບ ເຮົາເທຣດກັບກາບ ເຮົາຝຶກກັບມັນເລື້ອຍໆ ເຮົາຈະຮູ້ຈຸດອ່ອນຈຸດແຂງຂອງກາບຢ່າງຖ່ອງແທ້ ເຮົາຈະຮູ້ຈຸດອ່ອນ. ຢ່າງເຊັ່ນຄືລ່າສຸດທີ່ມັນມາຕົວນີ້ ເຫັນບໍ່? ຕົວນີ້ ດີດປຶ້ງຂຶ້ນໄປ ຂ້ອຍແຈ້ງນັກຮຽນ sell ຢູ່ນີ້ນະ ຫາສັນຍານ sell ຢູ່ນີ້ ແລ້ວມັນກໍທຸບລົງມາ ແລ້ວຂ້ອຍບອກວ່າມັນຈະທຸບລົງມາໃນຈຸດທີ່ມັນດີດຂຶ້ນໄປ. ເປັນຫຍັງເຮົາຈຶ່ງຮູ້ມັນຈະທຸບລົງມາ? ກໍຍ້ອນການຫາສະວິງ ຍ້ອນການຫາສະວິງ. ເບິ່ງເນາະ ເບິ່ງເນາະ ບໍ່ຍ້ອນການຫາສະວິງ. ຕົວນີ້ເຫັນບໍ່? ກາບດີດປັ້ງຂຶ້ນມາ ມັນຈະມາເທຣດ supply ຢູ່ຝັ່ງນີ້ເນາະ ແຕ່ວ່າເຮົາບໍ່ເລື່ອນຂຶ້ນໄປເບິ່ງກໍໄດ້. ແລ້ວຈຸດນີ້ເຮົາອາດຈະບໍ່ໄດ້ order ແລ້ວມັນທຸບລົງມາປຶບ ແລ້ວດີດຂຶ້ນມາ ແລະ ຈຸດນີ້ມັນສ້າງ high ບໍ່ໄດ້ ແມ່ນບໍ່? ສ້າງ high ບໍ່ໄດ້. ຖາມວ່າເຮົາໄດ້ sell ບໍ່? ແຕ່ຖ້ານັກຮຽນທີ່ວ່າໄດ້ເຫັນຄລິບລ່າສຸດທີ່ຂ້ອຍລົງໄປໃນກຸ່ມປິດ ເຂົາເຈົ້າໄດ້ sell ເນາະ. ບາດນີ້ມັນທຸບລົງມາປັບ ພວກເຈົ້າເຫັນບໍ່? ເຫັນສະວິງແລ້ວບໍ່? ເຫັນສະວິງບໍ່? ຈ໊ະເອ ແຕ່ລະຄົນເຫັນສະວິງບໍ່? ເຫັນບໍ່? Low ແມ່ນບໍ່? Low high ຢູ່ນີ້ high ລ່າສຸດຢູ່ໃສ? ກໍລະນີຂາ sell ເຮົາຕ້ອງເບິ່ງ high ຂາລົງຕ້ອງເບິ່ງ low ເອີຍ ບໍ່ແມ່ນ ຂາຂຶ້ນຕ້ອງເບິ່ງ low ຫຼືເຂົາເອີ້ນວ່າ ຕ້ອງເບິ່ງດີມານ ຫຼືເຂົາເອີ້ນວ່າຕ້ອງເບິ່ງແນວຮັບ. ກໍລະນີເປັນຂາຂຶ້ນຕ້ອງເບິ່ງແນວຮັບ, ກໍລະນີເປັນຂາລົງຕ້ອງເບິ່ງແນວຕ້ານ ຫຼືຕ້ອງເບິ່ງຊັບພາຍ. ໃຜສອນແບບນີ້ບໍ່ເນາະ? ສະນັ້ນຖ້າກາຟມັນຈະມີອິດທິພົນ ກໍຄືກໍລະນີເປັນຂາລົງ ແນວຕ້ານ ຫຼືຊັບພາຍຈະມີອິດທິພົນ. ກໍລະນີຂາຂຶ້ນ ດີມານ ຫຼືວ່າແນວຮັບຈະມີອິດທິພົນເນາະ. ສະນັ້ນພວກເຈົ້າບໍ່ຕ້ອງເບິ່ງ ບໍ່ຕ້ອງສົນດີມານ ຊັບພາຍ ບໍ່ຕ້ອງສົນວ່າ ເອົາເບກຕ້ານຂຶ້ນໄປ ຈາກຕ້ານເປັນຮັບ ຈາກຮັບເປັນຕ້ານ ບໍ່ກ່ຽວເນາະ, ບໍ່ຕ້ອງໄປສົນໃຈຕົວນັ້ນ. ເມື່ອພວກເຈົ້າເຫັນວ່າ ໂອ້ ສະວິງຕົວນີ້ກັບສະວິງຕົວນີ້ ໂອ້ ມັນທຳໂລໃໝ່ເກີດຂຶ້ນແລ້ວເດ້. ເຮັດແນວໃດ? ກໍຫາສັນຍານ ຫາສັນຍານ ຫາສັນຍານແນວໃດ? ຫາສັນຍານແນວໃດ? ກໍລໍກາຟມັນຍ້ອນກັບຂຶ້ນມາເນາະ ເຫັນບໍ່? ກາຟຍ້ອນຂຶ້ນມາ ຍ້ອນຂຶ້ນມາແລ້ວເຊວເລີຍບໍ່? ເຊວເລີຍບໍ່? ບໍ່. ວ່າແນວໃດເມື່ອກີ້? ເຫັນບໍ່? ຍ້ອນຂຶ້ນມາປຶບ ເກີດແທ່ງທຽນຄູ່ສອງແທ່ງ ເຫັນບໍ່? ເກີດແທ່ງທຽນຄູ່ສອງແທ່ງ ປັບ ສອງແທ່ງ ແລ້ວມັນເປັນແນວໃດ? ສອງແທ່ງແລ້ວເປັນແນວໃດ? ເບິ່ງນຳກັນເນາະ ປຶບ ສອງແທ່ງເປັນແນວໃດ? ເຫັນບໍ່? ສອງແທ່ງຕົວນີ້ ສອງແທ່ງຕົວນີ້ ແລະແທ່ງນີ້ກໍມີແຮງເຊວຊະນະແທ່ງນີ້ ແລະແທ່ງຕໍ່ມາມີແຮງເຊວ ແລ້ວເຮົາເຊວໃນຈັງຫວະໃດ? ເຮົາກໍເຊວໃນຈັງຫວະນີ້. SL ຢູ່ໃສລະ? ກໍ SL ກໍຢູ່ຈຸດທີ່ມັນສ້າງຊັບພາຍນີ້. TP ລະ ເຮົາຈະເອົາຢູ່ນີ້ກໍໄດ້ ເອົາໂລເດີມກໍໄດ້ ຫຼືຈະເອົາຕ່ຳກວ່າໂລເດີມ ຕາມໂຄງສ້າງທີ່ວາງໄປ ກໍແລ້ວແຕ່ ແມ່ນບໍ່? ແລ້ວແຕ່. ແລ້ວບັດນີ້ກໍລະນີບາຍເດ້ຊັ້ນ ບາຍເດ້ ກໍລະນີບາຍເດ້ ເຮັດຈັ່ງໃດ? ເອົ້າ ບາງຄົນວ່າ ໂອ້ຍ ຈານ ອີນີ້ແທ່ງທຽນເທົ່າກັນແລ້ວ. ມີຫຼາຍຄົນເນາະ ເປັນເນາະ. ບາງຄົນຂ້ອຍເຫັນ ບາງຄັ້ງຂ້ອຍເຫັນນັກຮຽນແຄປຈໍມາ ຂ້ອຍກໍຍັງຕະຫຼົກຄືກັນເນາະ. ແຕ່ຂ້ອຍກໍເຂົ້າໃຈຄວາມຮູ້ສຶກເຂົາເຈົ້າວ່າ ໂອ້ ເຂົາເຈົ້າກໍຝຶກອີ່ຫຼີເນາະ. ອັນນີ້ຂ້ອຍມາມອບທຣິກໃຫ້ເດ້ ຟຣີເນາະ ຄວາມຮູ້ຟຣີນະ ເຫັນບໍ່? ໂອ້ ຈານ ເກີດແທ່ງທຽນສອງອັນຄືກັນແລ້ວ ໂອ້ ນີ້ມີແຮງບາຍຂຶ້ນມາ ເອົາກາຟໄປຫຍັງ ໄປລົງມາກິນ SL. ຈຳໄດ້ບໍ່ວ່າຫຍັງ? ຖ້າຈະບາຍໄດ້ ກາຟຕ້ອງຊະນະແທ່ງນີ້ ເຂົ້າໃຈບໍ່? ຕ້ອງຊະນະແທ່ງນີ້ ແທ່ງແດງນີ້ໃຫ້ໄດ້ ວິວ ບາຍໄດ້. ເຮີ້ຍ ຖ້າບໍ່ຊະນະບາຍບໍ່ໄດ້. ໂອເຄ ແລ້ວບັດນີ້ມາເບິ່ງຕົວນີ້ ຂ້ອຍພາດ ເອົາ ຈານ ຕົວນີ້ເດ້ ຕົວນີ້ກໍຊະນະໄປໝົດແລ້ວເດ້ ຕົວນີ້ກໍຊະນະໄປໝົດແລ້ວເດ້ ແລ້ວເປັນຫຍັງກາຟມັນຍັງທຸບລົງມາ ແລ້ວກາຍໄປ? ເປັນຫຍັງຈຶ່ງທຸບລົງມາແລ້ວກາຍໄປ? ຈານ ເປັນຫຍັງຈຶ່ງປຶ້ງຂຶ້ນມາແລ້ວປຶ້ງລົງໄປ? ເປັນຫຍັງ? ເປັນຫຍັງຊິເປັນແນວນີ້? ມາເບິ່ງຕົວນີ້ນະ ຫາສະວິງແລ້ວແມ່ນບໍ່? ເຫັນສະວິງແລ້ວແມ່ນບໍ່? ຂໍໃຫ້ພວກເຈົ້າເຂົ້າໃຈ ພວກເຈົ້າບໍ່ແພ້. ເອົ້າ ດີຂຶ້ນມາປຶບ ປົກກະຕິຍ້ອນມາເຮົາກໍຕ້ອງບາຍຕໍ່ ເພາະມັນຊະນະຕົວນີ້ແມ່ນບໍ່? ແລ້ວພວກເຈົ້າສັງເກດ ຍືດຂຶ້ນມາຈ້າ ຍືດຈ້າ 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 ເຫັນຕົວນີ້ບໍ່? ມັນເກີດດີມານແລ້ວແມ່ນບໍ່? ມັນເກີດແທ່ງທຽນຄູ່ສອງອັນບໍ່? ຕອນຢູ່ນີ້ມັນເກີດບໍ່? ບໍ່ເກີດຈ້າ. ບາຍໄດ້ບໍ່? ຫຼັກການທີ່ບໍ່ ບາຍບໍ່ໄດ້. ພວກເຈົ້າມີປະສົບການ ພວກເຈົ້າຟັງໃນສິ່ງທີ່ຂ້ອຍເວົ້າໄປນີ້ນະ ພວກເຈົ້າຈະເກັດຂຶ້ນເນາະ ແລ້ວພວກເຈົ້າຈະໄປເຂົ້າອໍເດີໄດ້ງ່າຍຂຶ້ນ. ຢູ່ຈຸດນີ້ມັນເທລົງມາ ເອົ້າ ກາຟມັນບໍ່ມີເດ້ ບໍ່ມີດີມານ ບໍ່ມີແນວຮັບແນວຕ້ານເດ້ ບາຍໄດ້ບໍ່? ບໍ່ໄດ້. ສະນັ້ນກາຟເວລາມັນເທລົງມາ ມັນຕ້ອງເກີດແນວຮັບແນວຕ້ານກ່ອນ ແລ້ວຈຶ່ງບາຍໄດ້ ເຫັນບໍ່? ເອົາ ບາດນີ້ລົງມາອີກເດ້ອາຈານ ຕົວນີ້ບໍ່ເກີດ ຕົວນີ້ເດ້ ໄດ້ບໍ່? ເຮີ້ຍ ຕົວນີ້ເກີດແລ້ວເນາະ ເກີດແລ້ວເນາະ ເກີດແລ້ວ. ໂອ້ຍ ອາຈານ ເກີດແລ້ວ ນີ້ແທ່ງທຽນເທົ່າກັນ ແມ່ນບໍ່? ແທ່ງທຽນເທົ່າກັນ ຖືວ່າ ຟັງດີໆເນາະ ຟັງດີໆ ພວກເຈົ້າຊິໄດ້ທຣິກຈາກຂ້ອຍບັກຫຼາຍ. ຂ້ອຍສອນລາຄາແພງເດ້ນະ ຕົວນີ້ເນາະ ຂ້ອຍສອນໃຫ້ຄົນອື່ນນະ. ເອົາ ພວກເຈົ້າເບິ່ງ ຈານ ຢູ່ນີ້ເກີດແນວຮັບແນວຕ້ານແລ້ວ ສອງແທ່ງເທົ່າກັນ ແລ້ວພວກເຈົ້າ ຂ້ອຍຖາມພວກເຈົ້າ ແທ່ງນີ້ຊະນະແທ່ງນີ້ບໍ່? ແຮງບາຍຊະນະບໍ່? ຊະນະບໍ່? ບໍ່ຊະນະ. ແລ້ວບາຍ ບາງຄົນມາບາຍ SL ຢູ່ນີ້ ຫຼືອາດຈະຕ່ຳກວ່ານີ້ກໍບໍ່ຮູ້ເນາະ ຕະຫຼົກເດ້ເນາະ ຫຼືອາດຈະວາງ TP ຢູ່ນີ້ ຫຼືສູງກວ່າຢູ່ນີ້ບໍ່ຮູ້. ອ້າວ ຈານ ເປັນຫຍັງຄື SL? ເປັນຫຍັງ? ກາຟເປັນຕົວໃຫ້ຄຳຕອບເນາະ ຂ້ອຍຕອບເຈົ້າບໍ່ໄດ້. ນີ້ກາຟນີ້ ເບິ່ງກາຟນີ້ ເຫັນບໍ່? ເອົາ ບາດນີ້ມາເບິ່ງຕົວຕໍ່ໄປ ມັນທຸບລົງມາເນາະ ເພາະວ່າແຮງບາຍມັນບໍ່ຊະນະເນາະ ຈຳໄດ້ບໍ່? ເວົ້າທາງຕະຫຼົກໄປນຳ ເພາະແຮງບາຍຕົວນີ້ມັນບໍ່ຊະນະຕົວນີ້ ແມ່ນບໍ່? ມັນບໍ່ຊະນະແຮງເຊວທີ່ລົງມານີ້ ມັນເກີດແທ່ງຄູ່ຄືກັນກໍຢູ່ ແຕ່ວ່າແຮງບາຍບໍ່ຊະນະແຮງເຊວ ກາຟຂຶ້ນບໍ່ໄດ້. ໂອເຄ ເພາະວ່າຄົນເຊວຫຼາຍກວ່າຄົນບາຍ ຢ່າງເຊັ່ນ ຄືຄົນ 10 ຄົນໄປຕີຄົນຄົນດຽວ ຄົນຄົນດຽວຊິຊະນະຄົນ 10 ຄົນເປັນໄປໄດ້ບໍ່? ບໍ່ໄດ້. ໂອເຄ ບາດນີ້ເບິ່ງຕົວຕໍ່ມາ. ຈານ ກາບເກີດແລ້ວເວົ້າບໍ່? ກໍກາບເກີດຈຶ່ງເວົ້າໄດ້ ກາບບໍ່ເກີດເວົ້າບໍ່ໄດ້. ແຕ່ພວກເຈົ້າຮຽນຮູ້ຕົວນີ້ໄປແລ້ວປຶບ ອະນາຄົດມັນກໍເປັນແນວນີ້ເນາະ. ບາດນີ້ພວກເຈົ້າມາເບິ່ງຕົວຕໍ່ມາ ຕົວນີ້ ພວກເຈົ້າສັງເກດ ແທ່ງນີ້ຊະນະແຮງບາຍ ແຮງເຊວຕົວນີ້ບໍ່? ຊະນະບໍ່? ຊະນະ. ແລ້ວເມື່ອຊະນະແລ້ວປຶບ ພວກເຈົ້າກໍຕ້ອງຮູ້ວ່າ ໂອ້ ຈຸດນີ້ມັນຢູ່ໃສຂອງລາຄາ? ຈຸດນີ້ມັນຢູ່ໃສຂອງລາຄາ? ຖືກບໍ່ຖືກ? ມັນຢູ່ໃສຂອງລາຄາ? ຊຶ່ງພວກເຮົານີ້ຊຽວກັນມາແລ້ວເນາະ ພວກເຮົານີ້ຊຽວກັນມາແລ້ວ ມັນຢູ່ໃສຂອງລາຄາ? ພວກເຈົ້າຮູ້ ໂອ້ ມັນຢູ່ ບາງຄົນກໍຈະວ່າຢູ່ໂຊນແນວຮັບແນວຕ້ານ ຢູ່ໂຊນຂອງ FVG Order Block ມີຫຼາຍເນາະ. ແຕ່ສຳລັບຂ້ອຍຄືໃຫ້ພວກເຈົ້າຮູ້ວ່າ ໂອ້ ຢູ່ໂຊນສຳຄັນແລ້ວປຶບ ເມື່ອຢູ່ໂຊນສຳຄັນ ພວກເຈົ້າກໍຕ້ອງມາຫາ ພວກເຈົ້າກໍຕ້ອງມາຫາ. ແຕ່ສຳລັບຂ້ອຍນີ້ຄືຫາສະວິງແລ້ວ ຂ້ອຍຫາສະວິງແລ້ວເນາະ. ສຳລັບຂ້ອຍນີ້ຂ້ອຍຫາສະວິງ ຄືສະວິງແບບໃດ? ພວກເຈົ້າເບິ່ງ ເປັນສະວິງແມ່ນບໍ່? ຂ້ອຍຫາສະວິງ ແລ້ວຂ້ອຍກໍບາຍ. ແຕ່ຖາມວ່າຂ້ອຍໄດ້ບາຍຢູ່ນີ້? ນີ້ຂ້ອຍບໍ່ໄດ້ບາຍ ແຕ່ຂ້ອຍອະທິບາຍໃຫ້ນະ ຂ້ອຍອະທິບາຍໃຫ້. ແລ້ວພວກເຈົ້າເບິ່ງ ນີ້ ເບິ່ງຕົວນີ້ ກາບຂຶ້ນມາປຶບ ປາບ ແລ້ວຍ້ອນ ເຫັນບໍ່? ຍ້ອນປຶບ ຈຸດນີ້ເມື່ອເວລາມັນຍ້ອນ ກາບຕ້ອງເກີດແນວຮັບແນວຕ້ານ ຫຼືຕ້ອງເກີດດີມານກ່ອນ ແລ້ວເຮົາຈຶ່ງບາຍໄດ້. ຄຳວ່າດີມານກໍຄືຕ້ອງເກີດແຮງບາຍທີ່ຊະນະແຮງເຊວໄດ້ ຈຶ່ງບາຍໄດ້ເນາະ. ບາງຄົນບໍ່ລໍແບບນີ້ ບາງຄົນມັນບໍ່ລໍແບບນີ້. ເຫັນບໍ່? ທຳອິດແທ່ງນີ້ ແທ່ງຄູ່ແລ້ວແມ່ນບໍ່? ແທ່ງຄູ່ແລ້ວ ແລ້ວແທ່ງຄູ່ປຶບ ແທ່ງນີ້ຊະນະແຮງເຊວບໍ່? ບໍ່ຊະນະ. ບາດນີ້ແທ່ງຕໍ່ມາຊະນະແຮງເຊວ ເອົ້າ ຕໍ່ໄປກໍບາຍຕົວະ. SL ໄວ້ຢູ່ນີ້ TP ຈະເອົາໂລເດີມອີ່ຫຍັງກໍແລ້ວແຕ່ ເອົາໄຮເດີມບໍ ຫຼືວ່າເອົາສູງຕໍ່ໄປ ແລ້ວແຕ່ ແລ້ວແຕ່ເຮົາຈະເອົາ ແມ່ນບໍ່? ແຕ່ວ່າຕ້ອງຮູ້ເດ້ວ່າຈຸດຕິດຕັ້ງ TP ຢູ່ໃສ ຈຸດຕິດຕັ້ງ SL ຢູ່ໃສ ແມ່ນບໍ່? ໂອເຄເນາະ ພໍຈະນຶກພາບອອກເນາະ ຕອນນີ້ເນາະ ພໍຈະນຶກພາບອອກເນາະ. ຕ້ອງຫາແບບນີ້ ແລະຕອນນີ້ເຫັນບໍ່? ຖ້າຕອນນີ້ຈະເຊວ ລ່າສຸດ ກາບລ່າສຸດເລີຍ ເຫັນບໍ່? ຕອນນີ້ມັນເກີດແທ່ງຄູ່ແລ້ວ. ວ້າວ ສວຍງາມທີ່ສຸດເລີຍ ເຫັນບໍ່? ຕອນນີ້ກາບມັນເກີດແທ່ງຄູ່ແລ້ວ ເຮົາຈະເຮັດແນວໃດ? ມາແນວໃດ? ສັງເກດດີໆ ແທ່ງນີ້ຊະນະແທ່ງຂຽວນີ້ບໍ່? ອັນນີ້ບາງຄົນເບິ່ງບໍ່ອອກເດ້ນີ້ ເບິ່ງບໍ່ອອກເດ້. ບາງຄົນວ່າຊະນະແລ້ວ ແມ່ນບໍ່? ແຕ່ຂ້ອຍບອກວ່າຍັງບໍ່ຊະນະ. ເປັນຫຍັງຈຶ່ງຍັງບໍ່ຊະນະ? ເອົ້າ ເພາະວ່າມັນລາກໄສ້ເຂົ້າໄປນະ ເຫັນບໍ່? ມັນລາກໄສ້ເຂົ້າໄປນະ ມັນປິດ ສີແດງປິດສູງກວ່າແທ່ງຂຽວ ກໍໝາຍຄວາມວ່າໄສ້ທີ່ມັນລາກຂຶ້ນໄປນີ້ຄືແຮງບາຍ. ສະນັ້ນກາບຍັງລົງບໍ່ໄດ້ ຖືກບໍ່? ກາບລົງບໍ່ໄດ້. ສະນັ້ນກາບຖ້າຈະລົງໄດ້ ພວກເຈົ້າຕ້ອງເບິ່ງນະ. ສົມມຸດເນາະ ມັນຢູ່ນີ້ ຂ້ອຍຕົວຢ່າງ ສົມມຸດຕົວນີ້ເປັນກອບເທົ່າກັນເດີ ອັນນີ້ຂ້ອຍສົມມຸດລາຄາເທົ່າກັນເດີ. ແທ່ງແດງຕ້ອງປັ້ງລົງມາເຕັມໆແບບນີ້ເນາະ. ອັນນີ້ຄີສຳຄັນເນາະ ມື້ນີ້ເນາະ ບໍ່ວ່ານັກຮຽນຊິຈົ່ມໃຫ້ຂ້ອຍບໍ່. ແບບນີ້ປຶບແລ້ວ ພວກເຈົ້າຈຶ່ງສາມາດເຊວໄດ້. ໂອເຄ ແຕ່ວ່າຈຸດນີ້ຕ້ອງຢູ່ທີ່ຈຸດທີ່ສຳຄັນ ແມ່ນບໍ່ລະ? ຕ້ອງຢູ່ຈຸດທີ່ສຳຄັນ. ຖ້າຢູ່ຈຸດທີ່ບໍ່ສຳຄັນ ກາບກໍເຊວບໍ່ໄດ້ເນາະ. ສະນັ້ນ ສຳລັບມື້ນີ້ ຂ້ອຍຈະສອນໃຫ້ພວກເຈົ້າຮູ້ປະມານນີ້ ຄືພວກເຈົ້າຕ້ອງຮູ້ການຫາສະວິງກ່ອນເນາະ. ພວກເຈົ້າຕ້ອງຮູ້ການຫາສະວິງ ຈັບສະວິງໃຫ້ມັນເປັນ. ຈະໃຊ້ໃນທາມເຟຣມໃດກໍໄດ້ 15 ນາທີ 30 ນາທີ 1 ຊົ່ວໂມງ ອີ່ຫຍັງກໍຢ່າ. ສຳລັບຂ້ອຍ ຂ້ອຍຈະໃຊ້ທີ່ 30 ນາທີຫາ 1 ຊົ່ວໂມງເນາະ ຂ້ອຍຈະໃຊ້ຫຼາຍທີ່ສຸດ. ຈັບສະວິງແນວນີ້ໃຫ້ມັນເປັນ. ຖ້າພວກເຈົ້າຈັບສະວິງແນວນີ້ບໍ່ເປັນ ພວກເຈົ້າຈະເທຣດບໍ່ເປັນ. ງ່າຍໆເນາະ ຂ້ອຍຊິເວົ້າງ່າຍໆ ພວກເຈົ້າແບບນີ້ ຈັບສະວິງແນວນີ້ໃຫ້ມັນເປັນ ແລ້ວພວກເຈົ້າຊິເທຣດເປັນ. ແລະຖ້າພວກເຈົ້າຢາກເທຣດເປັນໄລຍະຍາວ ແລ້ວຢາກຮູ້ວ່າກາບມັນຈະໄປຮອດໃສ ຈະໄປຢູ່ບ່ອນໃດ ພວກເຈົ້າຕ້ອງເຂົ້າໃຈ Elliott Wave. ພວກເຈົ້າຕ້ອງຮູ້ເລື່ອງ Elliott Wave ໂອເຄເນາະ. ພວກເຈົ້າຕ້ອງຮູ້ Elliott Wave ເພາະ Elliott Wave ມັນຈະບອກໃຫ້ເຈົ້າວ່າ ໂອ້ ຈຸດນີ້ມັນເລີ່ມຈະຈົບແລ້ວ ເຮົາຈະທຳ ຈາກທີ່ເຮົາເຄີຍບາຍຫຼາຍໆ ກໍເລີ່ມກັນບາຍໜ້ອຍລົງເດີ. ຈາກທີ່ເຮົາເຄີຍເຊວຫຼາຍໆ ກໍເລີ່ມເຊວໜ້ອຍລົງເດີ ເພາະ Elliott Wave ມັນຈະບົ່ງບອກເຖິງໄລຍະທາງທີ່ມັນຈະໄປເນາະ ຈະບົ່ງບອກເຖິງໄລຍະທາງທີ່ມັນຈະໄປ. ສະນັ້ນ ຢາກໃຫ້ພວກເຈົ້າຮູ້ຕົວນີ້ ຄືຈັບສະວິງໄຮ ສະວິງໂລໃຫ້ມັນເປັນ ຂາຂຶ້ນຂາລົງຄືກັນ. ຂາລົງກໍຈັບສະວິງໄຮ ສະວິງໂລໃຫ້ມັນເປັນ ແລະ ອິດທິພົນໃນການໃຊ້ຂອງມັນຄື ເວລາເປັນຂາຂຶ້ນ ຕ້ອງເບິ່ງແຕ່ແນວຮັບ ຫຼືຕ້ອງເບິ່ງທີ່ດີມານນັ້ນ ເອົາດີມານເປັນຕົວຕັ້ງເນາະ. ເວລາເປັນຂາຂຶ້ນ ເອົາດີມານເປັນຕົວຕັ້ງ, ເວລາເປັນຂາລົງ ເອົາຊັບພາຍເປັນຕົວຕັ້ງເນາະ, ເອົາຊັບພາຍເປັນຕົວຕັ້ງ. ເມື່ອໃດທີ່ຊັບພາຍຖືກທຳລາຍ ເວລານັ້ນໃຫ້ພວກເຈົ້າເຂົ້າໃຈວ່າກາບເລີ່ມປ່ຽນແປງ. ໂອເຄເນາະ ກາບເລີ່ມປ່ຽນແປງ. ສະນັ້ນ ຢາກໃຫ້ພວກເຈົ້າຮູ້ແບບນີ້ ແລ້ວກໍຢາກຝາກຂໍ້ຄວາມໄປເຖິງ ໄປຫາມືໃໝ່ເນາະ ໄປຫາມືໃໝ່. ຢ່າເຊື່ອເລື່ອງໂຊຊຽວຫຼາຍ ຢ່າເຊື່ອເລື່ອງໂຊຊຽວຫຼາຍ. ຫາຄວາມຮູ້ຫາໄດ້ ແຕ່ວ່າໃຫ້ພວກເຈົ້າເຂົ້າໃຈວ່າ ຕະຫຼາດໂຕນີ້ມັນຫຼິ້ນກັບຄົນທີ່ວ່າເກັ່ງແທ້ໆ. ຖ້າບໍ່ເກັ່ງແທ້ ເຈົ້າຈະຢູ່ໃນຕະຫຼາດນີ້ບໍ່ໄດ້ເນາະ ເຈົ້າຈະຢູ່ໃນຕະຫຼາດບໍ່ໄດ້. ຢ່າງເຊັ່ນຄືລ່າສຸດຕອນນີ້ ຂ້ອຍໃຊ້ແຕ່ວິທີງ່າຍໆແບບນີ້ແຫຼະເນາະ ຂ້ອຍໄປເທຣດ ບໍ່ໄດ້ງ່າຍເກີນເດ້ ຖ້າບໍ່ຝຶກກໍບໍ່ເປັນອີກເນາະ ບໍ່ຝຶກກໍບໍ່ເປັນອີກ. ຂ້ອຍໃຊ້ຕົວນີ້ ຂ້ອຍໄປເທຣດຂອງກອງທຶນຂອງ FTMO ຜ່ານໄປແລ້ວເນາະ 100,000 ໂດລາ. ໃນກຸ່ມຮູ້ເນາະ ແຕ່ວ່າຄົນນອກບໍ່ຮູ້ ເພາະເຮົາເລື່ອງບາງເລື່ອງບໍ່ຈຳເປັນຕ້ອງບອກຄົນອື່ນກໍໄດ້. ແຕ່ສຳລັບມື້ນີ້ທີ່ຂ້ອຍໃຫ້ພວກເຈົ້າໄປ ທຣິກທີ່ຂ້ອຍໃຫ້ພວກເຈົ້າໄປເປັນພຽງແຕ່ 10%. ພວກເຈົ້າໄປຝຶກເນາະ ເອົາຕົວນີ້ໄປຝຶກ ພວກເຈົ້າກໍເທຣດໄດ້ແລ້ວ. ເອົາຕົວນີ້ໄປຝຶກ ພວກເຈົ້າກໍເທຣດໄດ້. ຟັງຕົວນີ້ໄປ ພວກເຈົ້າຈະເທຣດເກັ່ງຂຶ້ນຫຼາຍເທົ່າເລີຍເນາະ ຈະເທຣດເກັ່ງຂຶ້ນຫຼາຍເທົ່າເລີຍ. ແຕ່ວ່າຢູ່ທີ່ເຫຼືອກໍຕ້ອງຢູ່ທີ່ໃຈອີກ ຕ້ອງຢູ່ທີ່ໃຈ ແລະ ຕ້ອງຢູ່ທີ່ທຶນທີ່ເຮົາມາໃຊ້. ບາງຄົນນີ້ຄືມີທຶນ ມີທຶນຫຼາຍແຕ່ບໍ່ມີຄວາມຮູ້, ບາງຄົນມີຄວາມຮູ້ແຕ່ບໍ່ມີທຶນ. ຖ້າພວກເຈົ້າບໍ່ຝຶກ ແລະ ພວກເຈົ້າບໍ່ປ່ຽນແປງຕັ້ງແຕ່ຕອນນີ້ໄປເນາະ, ພວກເຈົ້າບໍ່ປ່ຽນແປງຕັ້ງແຕ່ຕອນນີ້ໄປ, ມື້ໃດມື້ໜຶ່ງທີ່ພວກເຈົ້າເທຣດເກັ່ງແລ້ວ ພວກເຈົ້າຈະບໍ່ມີທຶນ. ບາງຄົນນີ້ມີທຶນແລ້ວໂດດເຂົ້າມາໃນຕະຫຼາດ ມີເທົ່າໃດກໍມາໃສ່ ໃສ່ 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 ໃສ່. ເມື່ອເງິນໃກ້ຊິໝົດແລ້ວ ພວກເຈົ້າຈະຄິດອອກວ່າ ໂອ້ ທີ່ຈິງແລ້ວນີ້ ກູໜ້າຈະຝຶກຫຼາຍກວ່ານີ້ກ່ອນນະ. ພໍມາຄິດໄດ້ ແຕ່ເງິນກໍຫາຍໄປແລ້ວ. ບາງຄົນນີ້ມັນບໍ່ມີທຶນ ມັນກໍຝຶກ ຝຶກຈົນຊຳນານ ແລ້ວມັນກໍຫາຈັງຫວະໃນການຫາທຶນເພື່ອມາເທຣດ. ອັນນັ້ນກໍເປັນຂໍ້ດີໄປ. ແຕ່ຂ້ອຍຊິຝາກນະ ສອງແງ່ ສຳລັບຄົນມີທຶນ ແລະ ກໍບໍ່ມີທຶນ. ຝຶກໃຫ້ເກັ່ງ ຝຶກໃຫ້ຖະໜັດ ຫາຮຽນຮູ້ນຳໃຜກໍໄດ້ເນາະ ຫາຮຽນຮູ້ນຳໃຜກໍໄດ້ ແລ້ວເອົາມາຝຶກໃຫ້ຫຼາຍໆ. ບໍ່ເຂົ້າໃຈຖາມເຂົາເຈົ້າ ບໍ່ເຂົ້າໃຈຖາມເຂົາເຈົ້າ ແລ້ວພວກເຈົ້າຈຶ່ງຈະຢູ່ໃນຕະຫຼາດນີ້ໄດ້. ການທີ່ຈະຢູ່ໃນຕະຫຼາດນີ້ໄດ້ ບໍ່ຈຳເປັນຕ້ອງເທຣດຕະຫຼອດ. ແຕ່ຖ້າກາບງາມຂ້ອຍເທຣດຕະຫຼອດເນາະ, ແຕ່ຖ້າກາບບໍ່ງາມຂ້ອຍກໍບໍ່ເທຣດ. ບາງມື້ຂ້ອຍໄດ້ອໍເດີແຕ່ເທື່ອໜຶ່ງຫຼືສອງເທື່ອ, ບາງມື້ຂ້ອຍກໍບໍ່ໄດ້. ແຕ່ໃຫ້ພວກເຈົ້າຄຳນວນເປັນໄລຍະຍາວເນາະ, ໃຫ້ພວກເຈົ້າຄຳນວນເປັນໄລຍະຍາວວ່າ ການເທຣດຂ້ອຍນີ້ ໃຫ້ພວກເຈົ້າເຂົ້າໃຈວ່າຂ້ອຍເຂົ້າມາໃນຕະຫຼາດນີ້ເພື່ອຫວັງກິນກຳໄລ, ຂ້ອຍບໍ່ໄດ້ມາເທຣດເພື່ອເອົາສະໜຸກ. ໃນສິ້ນເດືອນນີ້ໄດ້ກຳໄລໜ້ອຍຫຼາຍ ມັນຢູ່ທີ່ວ່າການເທຣດຂອງເຮົາ, ມັນຢູ່ທີ່ລະບົບຂອງເຮົາ. ເຮົາຝຶກຝົນດີ, ເຮົາຊຽນ, ເຮົາຊະນະ, ຕໍ່ໄປເຮົາກໍບໍ່ຈຳເປັນຕ້ອງມາຝຶກອີກແລ້ວ. ໃຫ້ເວລາຕົວເອງເນາະ. ຂ້ອຍຝາກທາງນັກຮຽນ ຫຼືວ່າຄົນໃຜກໍຢ່າ, ຂ້ອຍຢາກຝາກໃຫ້ພວກເຈົ້າຮູ້ວ່າ ໃຫ້ເວລາຕົວເອງຝຶກຢ່າງເຕັມທີ່ ເປັນ 1 ເດືອນ ຫຼື 2 ເດືອນກໍຢ່າ, ຝຶກໃຫ້ຫຼາຍໆ ແລ້ວພວກເຈົ້າຊິຮູ້ວ່າ ໂອ້ ຈຸດອ່ອນມັນເປັນແນວນີ້, ກາບເຄີຍມາແບບນີ້ ແລ້ວເຄີຍກັບແບບນີ້, ເຄີຍຂຶ້ນແບບນີ້, ເຄີຍລົງແບບນີ້, ແລ້ວພວກເຈົ້າຊິຮູ້ ແລ້ວພວກເຈົ້າຈະສາມາດຢູ່ຕະຫຼາດໄດ້ເນາະ. ຖ້າໃຜບໍ່ເຂົ້າໃຈຕົວໃດ ຫຼືໃຜຢາກຮູ້ຕົວໃດ ທັກມາຖາມສ່ວນຕົວໄດ້ເລີຍ, ຂ້ອຍຊິແນະນຳໃຫ້ເນາະ. ຫຼືໃຜມີອີ່ຫຍັງຢາກໃຫ້ຂ້ອຍແນະນຳຕົວໃດກໍຄອມເມັນໄວ້. ຂ້ອຍຍັງບໍ່ໄດ້ສອນເລື່ອງການຕີຟີໂບໃຫ້ເທື່ອເນາະ, ດຽວມື້ໜ້າຊິມາສອນເລື່ອງການຕີຟີໂບໃຫ້ເນາະ. ສະນັ້ນສຳລັບຄລິບນີ້ຂ້ອຍຊິເວົ້າປະມານນີ້ກ່ອນ ເພາະວ່າຕ້ອງໄດ້ອອກໄປວຽກນອກກ່ອນ, ໄປອອກກຳລັງກາຍກ່ອນເນາະ, ເພາະເວລາໃກ້ຈະໝົດແລ້ວ. ສະນັ້ນສຳລັບຄລິບນີ້ຂ້ອຍຊິເວົ້າພຽງເທົ່ານີ້. ສຳລັບມືໃໝ່ເນາະ, ຝາກມືໃໝ່ ຖ້າຢາກຮູ້ກໍກົດຕິດຕາມ ແລະ ຝາກກົດໄລກົດແຊ ສົ່ງໄປໃຫ້ໝູ່ເພື່ອນໄດ້ຮຽນຮູ້, ເພາະຂ້ອຍສົ່ງຄວາມຮູ້ຟຣີ, ຂ້ອຍບໍ່ໄດ້ເອົາເງິນຈາກພວກເຈົ້າເນາະ. ຢາກຮູ້ຕົວໃດກໍກົດຄອມເມັນໄວ້, ຢາກຮູ້ຕົວໃດກໍກົດຄອມເມັນໄວ້, ແລ້ວມື້ໜ້າຂ້ອຍຈະມາແຊເລື່ອງຄວາມລັບຂອງລາຍໃຫຍ່ທີ່ເຂົາເຈົ້າໃຊ້ເລື່ອງ sentimental ໃນການອ່ານວອລຸ່ມຂອງຄົນຊື້ ແລະ ຄົນຂາຍເນາະ. ບາງຄົນນີ້ຈະໄປໃສ່ເລື່ອງວ່າ ລາຍໃຫຍ່ໃຊ້ຟີໂບຕົວນີ້, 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 ລາຍໃຫຍ່ໃຊ້ຕົວນີ້. ທີ່ຈິງແລ້ວຂໍ້ມູນໃນລາຍໃຫຍ່ເຂົາເຈົ້າເອົາຈາກ sentiment ການຊື້ການຂາຍຂອງມື້ວານມາສະຫຼຸບເປັນຂອງມື້ນີ້ເນາະ. ເພາະວ່າຂອງມື້ວານມັນຈະໂຊໄວ້ວ່າ sentiment ຂອງ long short ຫຼືວ່າ short ຂອງ order ຂອງແຕ່ລະຄົນເຂົາເຈົ້າຊື້ແນວໃດ, sentiment ມັນມີໃຫ້ເນາະ. ສະນັ້ນສຳລັບຄລິບນີ້ເຮົາເວົ້າພຽງເທົ່ານີ້ເນາະ, ໄວ້ເຮົາເຈີກັນໃນຄລິບຕໍ່ໆໄປ. ສຳລັບຄລິບນີ້ຝາກທຸກຄົນກົດໄລກົດແຊ. ອໍ ລືມໄປ, ຂ້ອຍອາດຈະບໍ່ໄດ້ລົງໃນເພຈ ເພາະວ່າຂ້ອຍລົງຄລິບຍາວບໍ່ໄດ້, ເພາະຄລິບຕົວນີ້ເປັນຄລິບຍາວ. ຕໍ່ໄປຂ້ອຍອາດຈະລົງໃນ YouTube ເນາະ, ຂ້ອຍອາດຈະລົງໃນ YouTube ແລ້ວກໍຈະແຊໄປທາງເພຈ ແລະ ຝາກໃຫ້ທຸກຄົນໄປກົດໄລກົດແຊທາງເພຈແດ່. ແລ້ວກໍຖ້າເປັນຄລິບສັ້ນກໍຈະລົງໃນເພຈ, ຖ້າເປັນຄລິບຍາວກໍຈະລົງໃນ YouTube ເພາະ YouTube ເຮົາສາມາດເພີ່ມຄວາມຄົມຊັດຂອງມັນໄດ້. ພວກເຈົ້າສາມາດເຫັນແທ່ງທຽນທີ່ຂ້ອຍອະທິບາຍຕົວນີ້ໄດ້ເນາະ, ເຫັນແທ່ງທຽນທີ່ຊັດເຈນ ແລ້ວກໍສາມາດຟັງສຽງໄດ້ມັນຊັດເຈນ. ສະນັ້ນສຳລັບຄລິບນີ້ຂ້ອຍຈະເວົ້າພຽງເທົ່ານີ້ເນາະ, ໄວ້ເຮົາເຈີກັນໃນຄລິບຕໍ່ໆໄປ. ສຳລັບຄລິບນີ້ ບາຍບາຍ, ແລ້ວກໍຢ່າລືມເນາະ ຝາກກົດຕິດຕາມໃຫ້ແດ່ເນາະ, ຢ່າລືມເນາະ, ບາຍບາຍ.